ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະເວົ້າເຖິງເຫດການເຮືອບິນລົງຈອດສຸກເສີນຢູ່ແຄມທະເລ. ເຊິ່ງຕໍ່ກັບເຫດການນີ້ກໍຕ້ອງຊົມເຊີຍນັກບິນທີ່ສາມາດນຳເຮືອບິນ ແລະ ຜູ້ໂດຍສານຈຳນວນ 55 ຄົນລົງຈອດຢ່າງປອດໄພ. ກ່ອນອື່ນຂ້າພະເຈົ້າກໍຕ້ອງຂໍອະໄພໃນມື້ນີ້ເນາະ, ເບິ່ງຄືມະຍຸມະຍະແດ່ ຜົມກໍບໍ່ໄດ້ຫວີ ເພາະວ່າຟ້າວມາອັບເດດຂ່າວສານໃຫ້ກັບທ່ານຜູ້ຊົມໄດ້ຮັບຮູ້ນຳກັນ. ສຳນັກຂ່າວຕ່າງປະເທດລາຍງານວ່າ ໃນວັນທີ 10 ກຸມພາ 2026 ທີ່ຜ່ານມາ ເກີດເຫດເຮືອບິນຂະໜາດກາງຂອງສາຍການບິນ Star Sky Aviation ແຫ່ງປະເທດໂຊມາລີ ປະສົບບັນຫາຂັດຂ້ອງທາງດ້ານເຕັກນິກ ເຮັດໃຫ້ນັກບິນຕັດສິນໃຈນຳເຮືອບິນລົງຈອດສຸກເສີນຢູ່ບໍລິເວນຊາຍຝັ່ງໃກ້ກັບສະໜາມບິນສາກົນໃນນະຄອນຫຼວງໂມກາດິຊູ, ເຊິ່ງຜູ້ໂດຍສານ ແລະ ລູກເຮືອທັງໝົດ 55 ຄົນທີ່ຢູ່ເທິງເຄື່ອງບິນປອດໄພ, ບໍ່ມີຜູ້ໃດເສຍຊີວິດ. ເຊິ່ງສາຍການບິນ Star Sky ອອກຖະແຫຼງການຢືນຢັນວ່າ ການຕັດສິນໃຈທີ່ເດັດຂາດ ແລະ ວ່ອງໄວຂອງນັກບິນມີຄວາມສຳຄັນຢ່າງຍິ່ງ ໃນການຊ່ວຍຊີວິດຜູ້ໂດຍສານ 50 ຄົນ ແລະ ລູກເຮືອຫ້າຄົນ ທີ່ວ່າຢູ່ເທິງເຮືອບິນລຳດັ່ງກ່າວ. ທາງດ້ານອົງການການບິນພົນລະເຮືອນຂອງໂຊມາລີ ຫຼືວ່າ CAA ໃຫ້ຮູ້ວ່າ ເຮືອບິນລຸ້ນ Fokker 50 ໄດ້ລາຍງານບັນຫາຂັດຂ້ອງຫຼັງຈາກຂຶ້ນບິນຈາກສະໜາມບິນໃນນະຄອນຫຼວງໂມກາດິຊູໄດ້ບໍ່ດົນ ໃນຊ່ວງເຊົ້າວັນອັງຄານຂອງວັນທີ 10 ກຸມພາ 2026 ເຮັດໃຫ້ນັກບິນຕ້ອງຂໍອະນຸຍາດນຳເຮືອບິນກັບລົງມາຈອດທັນທີ. ເຊິ່ງທ່ານ ອາເມັດ ມາຄາລິນ ຮັດຊັນ ຜູ້ອຳນວຍການ CAA ກ່າວວ່າ ໃນຂະນະທີ່ເຮືອບິນລົງແຕະພື້ນນັ້ນ ບໍ່ສາມາດຢຸດຢູ່ເທິງທາງແລ່ນ ຫຼືວ່າຣັນເວໄດ້, ເຮັດໃຫ້ເຮືອບິນຖະໄຫຼອອກຈາກລານບິນ ແລະ ລົງໄປຈອດຢູ່ໃນເຂດນ້ຳຕື້ນ. ພາຍຫຼັງເກີດເຫດ, ຄະນະຜູ້ແທນຂອງສະຫະພາບອາຟຣິກາໃນໂຊມາລີ ພ້ອມດ້ວຍກອງກຳລັງສະຫະປະຊາຊາດໄດ້ຮີບຮ້ອນລົງໄປຍັງຈຸດເກີດເຫດ ເພື່ອປະຕິບັດການກູ້ໄພ ແລະ ໃຫ້ການຊ່ວຍເຫຼືອຢ່າງວ່ອງໄວ, ໂດຍມີລັດຖະມົນຕີກະຊວງຄົມມະນາຄົມຂອງໂຊມາລີລົງຕິດຕາມສະຖານະການໃນທີ່ເກີດເຫດດ້ວຍຕົນເອງ. ແລະ ນີ້ກໍຖືວ່າເປັນອີກໜຶ່ງເຫດການທີ່ມັນເກີດຂຶ້ນຢູ່ຕ່າງປະເທດ, ກໍຖືວ່າຍັງດີທີ່ວ່າເຄື່ອງບິນບໍ່ລະເບີດ, ເພາະວ່າໃນຊ່ວງທີ່ຜ່ານມາມັນກໍເຄີຍເກີດເຫດການໃນລັກສະນະແບບນີ້. ຖ້າວ່າມັນເກີດເຫດການໃນລັກສະນະແບບນີ້ ສ່ວນຫຼາຍແລ້ວກໍມັກຈະບໍ່ລອດ, ແຕ່ວ່າຕໍ່ກັບເຫດການນີ້ກໍຖືວ່າຍັງໂຊກດີທີ່ວ່າທຸກຄົນປອດໄພ, ບໍ່ມີຜູ້ໃດເສຍຊີວິດ. ແລະ ຕໍ່ກັບເຫດການດັ່ງກ່າວ, ສາເຫດທີ່ເຮືອບິນລຳນີ້ບໍ່ລະເບີດອາດຈະເປັນຍ້ອນວ່າ ມີການປ່ອຍລໍ້ເຄື່ອງບິນໃຫ້ມັນໄຫຼໄປຕາມໂງ່ນຫີນ ຫຼືວ່າຊາຍ, ແລ້ວກະເພື່ອຫຼຸດຜ່ອນຄວາມໄວ, ສຸດທ້າຍກໍໄປຈອດຢູ່ທີ່ໜ້ານ້ຳຕື້ນ. ຖ້າຫາກວ່າຕັດສິນໃຈລົງຈອດໃນນ້ຳເລິກ, ມັນກໍອາດຈະມີຄວາມສ່ຽງຫຼາຍໆຢ່າງ, ເພາະວ່າການທີ່ຈອດໃນນ້ຳເລິກ ບາງຄົນກໍວ່າຍນ້ຳບໍ່ເປັນເນາະ, ບາງຄົນກໍອອກຈາກເຄື່ອງບິນບໍ່ທັນ, ເຮັດໃຫ້ຈົມໄປກັບເຄື່ອງບິນ, ອາດຈະເຮັດໃຫ້ມີຜູ້ເສຍຊີວິດກໍເປັນໄປໄດ້. ແລະ ຕໍ່ກັບເຫດການນີ້ກໍຕ້ອງຊົມເຊີຍນັກບິນທີ່ສາມາດນຳເຄື່ອງບິນ ແລະ ຜູ້ໂດຍສານຈຳນວນ 55 ຄົນລົງຈອດຢ່າງປອດໄພ. ແລະ ບັດນີ້ເຮົາມາຕິດຕາມອີກໜຶ່ງຂ່າວທີ່ວ່າ ປກສ ແຂວງຫຼວງນ້ຳທາ ໄດ້ສຶກສາອົບຮົມກຸ່ມໄວລຸ້ນທີ່ມົ້ວສຸມສິ່ງເສບຕິດຈຳນວນ 27 ຄົນ. ແລະ ໃນຂອງຂ່າວ ຂ້າພະເຈົ້ານຳມາຈາກເພຈຂ່າວ ປກສ ແຂວງຫຼວງນ້ຳທາ. ໃນວັນທີ 10 ກຸມພາ 2026 ເຈົ້າໜ້າທີ່ກອງພັນປ້ອງກັນເຄື່ອນທີ່ ປກສ ແຂວງຫຼວງນ້ຳທາ ໄດ້ນຳເອົາກຸ່ມໄວລຸ້ນທີ່ມົ້ວສຸມສານເສບຕິດປະເພດຄໍລາເຈນ ແລະ ສານເສບຕິດປະເພດອື່ນໆ ຈຳນວນ 27 ຄົນ, ຍິງ 12 ຄົນ ມາສຶກສາອົບຮົມຢູ່ກອງພັນປ້ອງກັນເຄື່ອນທີ່ ປກສ ແຂວງ. ໂດຍການເຂົ້າຮ່ວມຂອງພັນໂທ ກອງແສງ ສີພະວັນ ຮອງຫົວໜ້າກອງພັນປ້ອງກັນເຄື່ອນທີ່ ປກສ ແຂວງ, ພ້ອມດ້ວຍພະນັກງານວິຊາສະເພາະ, ຜູ້ປົກຄອງ ແລະ ກຸ່ມມົ້ວສຸມສານເສບຕິດເຂົ້າຮ່ວມ. ໃນພິທີ, ຮ້ອຍເອກ ຖາວອນ ວິມຸງຄຸນ ຮອງຫົວໜ້າກອງຮ້ອຍຕີພິເສດຊິງຕົວປະກັນ ປກສ ແຂວງ ໄດ້ຜ່ານກົດໝາຍບາງມາດຕາກ່ຽວກັບການປູກ, ຜະລິດ, ຊົມໃຊ້, ຄ້າຂາຍ, ຈຳໜ່າຍ, ຂົນສົ່ງ ແລະ ມີສານເສບຕິດໄວ້ໃນຄອບຄອງ, ນຳໃຊ້ພືດທີ່ມີສານເສບຕິດສົ່ງອອກ ແລະ ສ່ວນປະກອບສານຕັ້ງຕົ້ນຕ່າງໆ ໂດຍບໍ່ຖືກຕ້ອງຕາມລະບຽບກົດໝາຍ, ເພື່ອໃຫ້ກຸ່ມດັ່ງກ່າວຮັບຮູ້ ແລະ ເຂົ້າໃຈລະບຽບກົດໝາຍ, ຈຳແນກໄດ້ສິ່ງຜິດ ແລະ ຖືກ, ຮັບຮູ້ໄດ້ເຖິງໄພອັນຕະລາຍຂອງສານເສບຕິດທີ່ເປັນໄພຮຸກຮານຕໍ່ສັງຄົມ ແລະ ປະເທດຊາດ. ຈາກນັ້ນ, ເຈົ້າໜ້າທີ່ກອງພັນປ້ອງກັນເຄື່ອນທີ່ ປກສ ແຂວງ ກໍໄດ້ສ້າງບົດບັນທຶກສຶກສາອົບຮົມ ແລະ ມອບໃຫ້ຜູ້ປົກຄອງສືບຕໍ່ສຶກສາອົບຮົມ, ບອກສອນລູກຫຼານຂອງຕົນ ເພື່ອໃຫ້ເຂົາເຈົ້າກາຍເປັນຄົນດີຂອງພໍ່ແມ່ ແລະ ເປັນພົນລະເມືອງດີຂອງສັງຄົມ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວ, ເຊິ່ງໃນປັດຈຸບັນກໍຕ້ອງຍອມຮັບເລີຍວ່າ ໄວລຸ້ນລາວນີ້ຫັນໄປມົ້ວສຸມກັບສິ່ງເສບຕິດຫຼາຍຂຶ້ນໃນປັດຈຸບັນ, ຢ່າງເຊັ່ນ ຄໍລາເຈນ, ນ້ຳກະທ່ອມ, ຢາສູບໄຟຟ້າ, ຢາເຄ ຫຍັງຕ່າງໆ. ເຊິ່ງວ່າມັນແຍກອອກຈາກກັນບໍ່ໄດ້ແລ້ວເນາະ ລະຫວ່າງໄວລຸ້ນລາວກັບສານເສບຕິດເຫຼົ່ານີ້. ຈັ່ງໃດກໍຕາມ, ກໍຕ້ອງຊົມເຊີຍເຈົ້າໜ້າທີ່ຕຳຫຼວດທີ່ວ່າສາມາດນຳກຸ່ມມົ້ວສຸມສານເສບຕິດເຫຼົ່ານີ້ມາສຶກສາອົບຮົມ ແລະ ຫວັງວ່າກຸ່ມທີ່ຖືກສຶກສາອົບຮົມນີ້ຈະບໍ່ກັບໄປເຮັດແບບເກົ່າອີກ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ທ່ານຜູ້ຊົມເດ ຄິດເຫັນແນວໃດກັບການນຳສະເໜີຂອງຂ້າພະເຈົ້າ? ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ ເກາະຕິດທຸກເຫດການ ນຳສະເໜີໃຫ້ທຸກທ່ານໄດ້ເຫັນ ໂປດກົດຕິດຕາມໄວ້ຊ່ອງ Talk the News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  Talk Talk the News ນຳສະເໜີໂດຍຄົນລາວ ເຈົ້າຂ່າວຈາກກຸງໃນ ລົງຄລິບກ່ອນໃຄ ເສີບສິ່ງໃໝ່ໆໃຫ້ສະເໝີ ແຫຼ່ງຂ່າວເຊື່ອຖືໄດ້ ເປີດມາເມື່ອໃດກໍໄດ້ເຈີ ອັບລົງທຸກແພລດຟອມ ພິມ Talk the News ແລ້ວທ່ານກໍໄດ້ເຈີ Talk the News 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 Talk Talk the News ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວ